ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີເບິດສູ່ຜູ້ສູ່ຄົນບໍ່? ເຮົາຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດ ເວລາໄດ້ເຂົ້າມາສັນລະເສີນ ຖວາຍພະກຽດແດ່ພະເຈົ້າຢູ່ໃນ The New Beginning Laotian Baptist Church ຂອງພວກເຮົາແຫ່ງນີ້ ແລະ ສຳລັບພີ່ນ້ອງທີ່ຢູ່ທາງບ້ານເດ້ ທີ່ຕິດຕາມອອນລາຍ ເປັນໃດ? ຫວັງວ່າພີ່ນ້ອງຈະມີຄວາມສະບາຍດີເນາະ. ຖ້າເປັນໄປໄດ້ ພວກເຮົາກໍຢາກຂໍເຊື້ອເຊີນພີ່ນ້ອງໄດ້ມີໂອກາດໃຫ້ເຂົ້າມາສຳຜັດຄວາມຮັກອັນຍິ່ງໃຫຍ່ຂອງພະເຈົ້າຢູ່ໃນທີ່ໂບດທີ່ວິຫານ ເພື່ອເຮົາຈະໄດ້ເຫັນວ່າພະເຈົ້າຢາກຢູ່ໃກ້ຊິດພວກເຮົາຫຼາຍປານໃດເນາະ. ເຮົາຂອບຄຸນພະເຈົ້ານຳສິ່ງເຫຼົ່ານີ້ ສິ່ງທີ່ພວກເຮົາເຮັດອອກໄປ ແຕ່ວ່າເປັນເລື່ອງທີ່ດີ ແຕ່ວ່າຍິ່ງທີ່ດີໄປກວ່ານັ້ນກໍຄືໃຫ້ພວກເຮົາໄດ້ມີໂອກາດໄດ້ເຂົ້າມາຮ່ວມນະມັດສະການຮ່ວມກັນ ນັ້ນເປັນສິ່ງທີ່ດີ ແລະ ສິ່ງທີ່ພະເຈົ້າປາດຖະໜາ ແລະ ພໍພະໄທທີ່ສຸດເນາະ. ເອແມນ. ເຮົາຂອບຄຸນພະເຈົ້າ. ກ່ອນທີ່ພວກເຮົາຈະຟັງຄຳເທດສະໜາ ກໍຂໍໃຫ້ພວກເຮົາໄດ້ຮ່ວມໃຈກັນໜ້ອຍໜຶ່ງ ເພື່ອຂໍການຊົງນຳໃນການກະກຽມຂອງພວກເຮົາ ໃນຈິດໃຈຂອງພວກເຮົານັ້ນໄດ້ຊຳລະ ແລະ ຕ້ອນຮັບເອົາຖ້ອຍພະຄຳຂອງພະເຈົ້າເຂົ້າສູ່ຈິດໃຈເນາະ. ສາທຸການແດ່ອົງພະບິດາເຈົ້າ, ຂອບຄຸນພະອົງເຈົ້າສຳລັບຄວາມຮັກ ຄວາມເມດຕາທີ່ຍິ່ງໃຫຍ່ທີ່ພະອົງໄດ້ຊົງໄດ້ເຮັດກັບໝູ່ຂ້ານ້ອຍ ຄືພະອົງໄດ້ຊົງປະທານພະບຸດຂອງພະອົງ ຄືພະອົງພະເຢຊູຄຣິດໃຫ້ເຂົ້າມາໃນໂລກນີ້ ເພື່ອຊີ້ແຈງ ແລະ ເປີດເຜີຍທຸກແຜນການຂອງພະອົງໃຫ້ໝູ່ຂ້ານ້ອຍ. ຊ້ຳບໍ່ເທົ່ານັ້ນ, ພະອົງຍັງໄດ້ສະຫຼະພະກາຍຂອງພະອົງນັ້ນຕາຍເທິງໄມ້ກາງເຂນ ເພື່ອໄຖ່ແທນຄວາມຜິດບາບຂອງໝູ່ຂ້ານ້ອຍ, ເພື່ອເຮັດໃຫ້ໝູ່ຂ້ານ້ອຍທີ່ວາງໃຈເຊື່ອໃນພະອົງນັ້ນໄດ້ກັບຄືນເຂົ້າມາຫາພະອົງ, ໄດ້ຢູ່ໃນອ້ອມກອດຂອງພະອົງ. ໝູ່ຂ້ານ້ອຍຂອບຄຸນໃນສິ່ງເຫຼົ່ານີ້ ແລະ ໃນວັນນີ້ ໝູ່ຂ້ານ້ອຍກໍຈະໄດ້ຍິນໄດ້ຟັງພະວັດຈະນະທີ່ໄດ້ຮັບມາຈາກພະອົງເຈົ້າ ເພື່ອເຮັດໃຫ້ໝູ່ຂ້ານ້ອຍໄດ້ມີຄວາມໝັ້ນໃຈໃນການເດີນໄປກັບພະອົງ. ສະນັ້ນ ກ່ອນທີ່ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ ຂໍພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການພິນິດພິຈາລະນາ ແລະ ຕຶກຕອງເບິ່ງຖ້ອຍພະຄຳຂອງພະອົງ ແລະ ນຳມາປະກອບໃຊ້ໃນຊີວິດ ໃນການດຳລົງຊີວິດຂອງໝູ່ຂ້ານ້ອຍ ເພື່ອວ່າຊີວິດຂອງໝູ່ຂ້ານ້ອຍຈະໄດ້ເດີນໄປໃນທາງທີ່ຖືກຕ້ອງ ແລະ ເກີດຜົນດີໃນທຸກປະການ. ພະບິດາເອີຍ, ສຳລັບໂຕຂອງຜູ້ຂ້າເອງ ຜູ້ທີ່ຈະກ່າວພະວັດຈະນະໃນວັນນີ້, ຂ້າພະອົງຂໍອ້ອນວອນຕໍ່ພະອົງ, ຂໍພະອົງຊົງສະຖິດຢູ່ກັບຂ້ານ້ອຍ, ສວມທັບຢູ່ໃນ ໃຫ້ອົງພະວິນຍານຂອງພະອົງເຈົ້ານັ້ນສວມທັບຢູ່ໃນຈິດໃຈຂອງຂ້ານ້ອຍ ແລະ ໃຫ້ສະຕິປັນຍາຂອງຂ້ານ້ອຍ, ໃຫ້ຄວາມກ້າຫານໃນຂ້ານ້ອຍ ເພື່ອຂ້ານ້ອຍຈະໄດ້ອະທິບາຍທຸກຖ້ອຍຄຳນັ້ນຊັດເຈນ ໃຫ້ເປັນທີ່ເຂົ້າໃຈກັບພີ່ນ້ອງຂອງໝູ່ຂ້ານ້ອຍທຸກຄົນ ແລະ ພິເສດສຸດໄປກວ່ານັ້ນກໍຄືໃຫ້ທຸກຖ້ອຍຄຳທີ່ກ່າວອອກໄປນັ້ນໄດ້ຮັບລິດເດດຈາກອົງພະວິນຍານບໍລິສຸດ ທີ່ຈະເຮັດໃຫ້ຊີວິດຂອງໝູ່ຂ້ານ້ອຍທີ່ໄດ້ຍິນໄດ້ຟັງນັ້ນໄດ້ເຂົ້າໃຈ ແລະ ນຳໄປໃຊ້ໃຫ້ເກີດປະສິດທິຜົນອັນມີລ້ຳຄ່າໃນຊີວິດຂອງໝູ່ຂ້ານ້ອຍ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ເອແມນ ພີ່ນ້ອງ. ອາທິດແລ້ວນີ້ພວກເຮົາໄດ້ຟັງຄຳເທດສະໜາ, ພະອົງໄດ້ຊົງບອກໃຫ້ພວກເຮົາໄດ້ສຳຫຼວດເບິ່ງ, ກວດເບິ່ງຈິດໃຈຂອງພວກເຮົາ ແລະ ໃຫ້ຈື່ຈຳເບິ່ງພາດໃດທີ່ ສ່ວນໃດທີ່ພະເຈົ້າໄດ້ເຮັດ ໄດ້ກະທຳໃນຊີວິດຈິດໃຈຂອງພວກເຮົາ, ເຮັດໃຫ້ພວກເຮົາໄດ້ຮັບການຊຳລະ ແລະ ເຮັດໃຫ້ເຮົາໄດ້ຮັບການຫຼໍ່ຫຼອມ ຈົນກັບກາຍຂຶ້ນມາເປັນບຸກຄົນທີ່ສຳຄັນຢູ່ໃນໂບດໃນວິຫານ, ເປັນບຸກຄົນທີ່ເປັນໄພ່ພົນທີ່ດີຂອງພະເຈົ້າ. ເພື່ອຜົນປະໂຫຍດອັນດີຂອງພະເຈົ້າ ຂອງພະອົງນັ້ນ ຄືພະອົງຕ້ອງການຢາກໃຫ້ເຮົາໄປເປັນພະພອນຕໍ່ຄົນທັງຫຼາຍທີ່ຍັງບໍ່ທັນໄດ້ຮູ້ຈັກກັບພະອົງ. ແລະ ວັນນີ້ພວກເຮົາກໍມີພະຄຳອີກທີ່ບອກໃຫ້ກັບພວກເຮົາຮູ້ວ່າ ໃຫ້ຕອບສະໜອງຄວາມຕ້ອງການ. ຕອບສະໜອງຄວາມຕ້ອງການ. ໃນຄວາມຕ້ອງການຂອງພວກເຮົາ ລະຫວ່າງເຮົາກັບພະເຈົ້າ, ພວກເຮົາຈະເຫັນຄວາມແຕກຕ່າງກັນ, ແຕກຕ່າງກັນລະຫວ່າງ ຄວາມຕ້ອງການຂອງມະນຸດກັບຄວາມຕ້ອງການຂອງພະເຈົ້າ ແລະ ຄວາມເຫັນໃຈຂອງພະເຈົ້າກັບມະນຸດເປັນແນວໃດ. ວັນນີ້ເຮົາຈະໄດ້ເຫັນຕົວຢ່າງອັນໜຶ່ງຈາກອົງພະເຢຊູຄຣິດ ທີ່ຈະເປັນແບບຢ່າງອັນດີ ແລະ ເປັນແບບຢ່າງທີ່ແຂງແຮງ ໃຫ້ພວກເຮົາໄດ້ມີໂອກາດຕອບສະໜອງຄວາມຕ້ອງການ, ເພາະວ່າຄວາມຕ້ອງການອັນນີ້ ມັນເປັນໂອກາດທີ່ພວກເຮົາຈະໄດ້ແນະນຳຄົນອື່ນໃຫ້ຮູ້ຈັກກັບອົງພະເຢຊູຄຣິດ ຖ້າເຮົາເຮັດສິ່ງເຫຼົ່ານີ້. ສະນັ້ນ ເພິ່ນຈຶ່ງຕ້ອງການຢາກໃຫ້ພວກເຮົາໄດ້ເຮັດສິ່ງເຫຼົ່ານີ້. ຖ້າພີ່ນ້ອງມີພະຄຳພີ ເຊີນຊວນພີ່ນ້ອງເປີດໄປໃນພະທຳລູກາ ບົດທີ 5 ຂໍ້ທີ 12 ຫາ 16. ຢູ່ໃນພະທຳລູກາບົດນີ້ ບົດ 5 ນີ້ ຂ້ານ້ອຍຈະໄດ້ເອົາບາງຕອນ ຈະຂ້າມໄປບາງວັກ ເພື່ອວ່າເຮົາຈະນຳມາປະກອບໃຊ້ໃຫ້ເຫັນເບິ່ງວ່າ ພະເຢຊູຄຣິດ ຈຸດປະສົງຄວາມຕ້ອງການຂອງມະນຸດກັບຈຸດປະສົງຕ້ອງການຂອງພະອົງເຈົ້ານັ້ນເປັນແນວໃດ ແລ້ວເຮົາຈະມາປະສົມເຂົ້າກັນວ່າມັນຈະເກີດຫຍັງຂຶ້ນເນາະ. ພີ່ນ້ອງ ຖ້າພີ່ນ້ອງເປີດເຫັນແລ້ວ ໃຫ້ພີ່ນ້ອງຕິດຕາມໄປ ຂ້ານ້ອຍຈະອ່ານເນາະ ຈະອ່ານຂໍ້ພະຄຳພີໃຫ້ພີ່ນ້ອງຟັງ. ລູກາບົດທີ 5 ຂໍ້ທີ 12 ຫາ 16 ໄດ້ເວົ້າດັ່ງນີ້: ເມື່ອພະເຢຊູຊົງຢູ່ໃນເມືອງໜຶ່ງ, ເບິ່ງແມ້, ມີຄົນຜູ້ໜຶ່ງເປັນຂີ້ທູດເຕັມຕົວ. ເມື່ອຄົນນັ້ນໄດ້ເຫັນພະເຢຊູກໍກົ້ມຂາບລົງອ້ອນວອນທູນພະອົງວ່າ, ນາຍເອີຍ, ຖ້າທ່ານພໍໃຈ, ກໍອາດຈະເຮັດໃຫ້ຂ້ານ້ອຍດີສະອາດໄດ້. ພະອົງຈຶ່ງຊົງຢຽດພະຫັດອອກຖືກຄົນນັ້ນ ແລ້ວຊົງກ່າວວ່າ, ເຮົາພໍໃຈແລ້ວ, ຈົ່ງດີສະອາດເສຍ. ໃນທັນໃດພະຍາດຂີ້ທູດກໍຫາຍໄປຈາກຄົນນັ້ນ. ພະອົງຈຶ່ງຊົງສັ່ງຫ້າມຜູ້ນັ້ນບໍ່ໃຫ້ບອກຜູ້ໃດ, ໂດຍຊົງກ່າວວ່າ, ຈົ່ງໄປສະແດງຕົວຕໍ່ປະໂລຫິດ ແລະ ຖວາຍເຄື່ອງບູຊາຕາມທີ່ໂມເຊໄດ້ສັ່ງໄວ້, ເພື່ອເປັນຫຼັກຖານຕໍ່ເຂົາວ່າເຈົ້າໄດ້ສະອາດແລ້ວ, ດີສະອາດແລ້ວ. ໃນຂໍ້ທີ 15 ແຕ່ກິດຕິສັບຂອງພະອົງແຮ່ງຊ່າລືໄປອີກ ແລະ ປະຊາຊົນຈຳນວນຫຼາຍໄດ້ຊຸມນຸມກັນເພື່ອຟັງພະອົງ ແລະ ເພື່ອຊົງເຮັດໃຫ້ພະຍາດຕ່າງໆຂອງເຂົາດີ. ແຕ່ພະອົງໄດ້ສະເດັດອອກໄປກາງປ່າ ແລະ ໄຫວ້ວອນຢູ່. ພີ່ນ້ອງທີ່ຮັກ, ເຮົາຮູ້ວ່າພາລະກິດອັນຫຼັກໆຂອງພະເຢຊູຄຣິດເຂົ້າມາໃນໂລກນີ້ແມ່ນເພື່ອເຮັດຫຍັງ? ແມ່ນເພື່ອຕິດຕາມຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍຫາຍໄປໃຫ້ລອດພົ້ນ. ເຮົາເຫັນຢູ່ໃນລູກາບົດທີ 19 ຂໍ້ 10 ເວົ້າວ່າ, ດ້ວຍວ່າບຸດມະນຸດມາເພື່ອຈະຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍໄປໃຫ້ລອດພົ້ນ. ພະເຢຊູຄຣິດຊອກຫາໃຜ? ຊອກຫາພວກເຮົາ, ຄົນບາບຂອງພວກເຮົາ. ແລະ ພວກເຮົານີ້ແຫຼະທີ່ພະເຈົ້າຊອກຫາ, ທີ່ພະເຢຊູຄຣິດຊອກຫາ. ດັ່ງນັ້ນ ເຮົາຈະມາເບິ່ງ, ຖ້າວ່າເມື່ອເຮົາອ່ານ, ໃນຂະນະທີ່ພວກເຮົາອ່ານ ແລະ ສຶກສາພະກິດຕິຄຸນຂ່າວປະເສີດຂອງພະເຢຊູຄຣິດ, ພວກເຮົາເຫັນວ່າໃນລະຫວ່າງການປະຕິບັດລາຊະກິດຂອງພະອົງນັ້ນ, ພະອົງພົບເຫັນກັບຫຼາຍຄົນທີ່ມີຫຼາກຫຼາຍບັນຫາ, ບໍ່ວ່າຈະເປັນບັນຫາທາງຝ່າຍກາຍະພາບ, ຄືດ້ານຮ່າງກາຍ, ການເຈັບປວດ ຫຼື ການປ່ວຍທາງຈິດວິນຍານ. ແລະ ພະອົງກໍໄດ້ປິ່ນປົວຄົນເຫຼົ່ານັ້ນຫຼາຍຄົນໃຫ້ດີພະຍາດ. ເຖິງແມ່ນວ່າເມື່ອເບິ່ງແລ້ວ ມັນເບິ່ງຄືວ່າບໍ່ແມ່ນຈຸດປະສົງຕົ້ນຕໍ ແລະ ຄວາມປາດຖະໜາຂອງພະອົງ, ແຕ່ພະອົງໄດ້ເຮັດສິ່ງນີ້, ພະອົງໄດ້ຕອບສະໜອງສິ່ງນີ້ ແລະ ສິ່ງນີ້ມັນເປັນຫຍັງເກີດຂຶ້ນ? ສິ່ງນີ້ກຳລັງບອກໃຫ້ພວກເຮົາຮູ້ວ່າ ມີບາງສິ່ງບາງຢ່າງທີ່ສຳຄັນກ່ຽວກັບພະເຢຊູຄຣິດ ທີ່ພະອົງໄດ້ຕ້ອງການຢາກຈະຊ່ວຍເຫຼືອມະນຸດທີ່ປະສົບກັບຄວາມລົ້ມເຫຼວໃນຊີວິດ. ສະແດງໃຫ້ເຮົາເຫັນວ່າ ບໍ່ແມ່ນມີແຕ່ພວກດຽວເທົ່ານັ້ນ, ບໍ່ແມ່ນມີແຕ່ຝ່າຍຄຣິສຕຽນເທົ່ານັ້ນ ທີ່ພະເຈົ້າ, ທີ່ພະເຢຊູຄຣິດຮັກ ແລະ ເປັນຫ່ວງໃຍ. ພະເຢຊູຄຣິດຮັກໝົດທຸກຄົນທີ່ເປັນມະນຸດໃນໂລກນີ້, ແຕ່ເມື່ອມະນຸດໃນທຸກຄົນໃນໂລກນີ້ຈະວາງໃຈເຊື່ອໃນພະອົງນັ້ນຫຼືບໍ່ນັ້ນ ເປັນເລື່ອງໜຶ່ງທີ່ຕ່າງຫາກ. ນີ້ເຮົາເຫັນສິ່ງທີ່ມັນສຳຄັນ ທີ່ພະອົງຢາກຊ່ວຍເຫຼືອມະນຸດ. ນັ້ນຄືຄວາມຕ້ອງການອັນສຳຄັນ. ນີ້ແມ່ນເຫດຜົນທີ່ສຳຄັນ. ພີ່ນ້ອງທີ່ຮັກ, ຄວາມເມດຕາສົງສານເປັນແຮງກະຕຸ້ນທີ່ເຮັດໃຫ້ພວກເຮົາຢາກຈະຊ່ວຍເຫຼືອຄົນອື່ນ. ເຮົາເຫັນພະເຢຊູເຕັມໃຈທີ່ຈະຊ່ວຍເຫຼືອຄົນອື່ນ ຍ້ອນຄວາມເມດຕາສົງສານຂອງພະອົງຕໍ່ພວກເຂົາ. ໃນພະທຳລູກາ, ພະທຳລູກາຕົວທີ່ເຮົາອ່ານໄປກັນນີ້ ໄດ້ບັນທຶກຕົວຢ່າງກ່ຽວກັບຊາຍຜູ້ໜຶ່ງທີ່ມີຄວາມຕ້ອງການ ຢາກຈະໄດ້ຮັບໂອກາດການຊ່ວຍເຫຼືອ ທີ່ລາວບໍ່ເຄີຍໄດ້ມີໂອກາດໄດ້ຮັບມາ, ແຕ່ລາວຢາກໄດ້ໂອກາດນັ້ນຈາກພະເຢຊູຄຣິດ. ໃນພະທຳລູກາໄດ້ບອກວ່າ ຜູ້ຊາຍຄົນນີ້ເປັນຂີ້ທູດ. ພະຍາດຂີ້ທູດເປັນແນວໃດພີ່ນ້ອງ? ໃນພະຄຳພີ ໃນພະຄຳພີບອກວ່າ ພະຍາດຂີ້ທູດນັ້ນເປັນພະຍາດຜິວໜັງຊະນິດໜຶ່ງ. ບາງຢ່າງ ບາງຊະນິດກໍແມ່ນຮ້າຍແຮງ, ແຕ່ບາງຊະນິດ ບາງຂີ້ທູດກໍເປັນໜ້າລັງກຽດ. ແລະກໍພະຍາດຂີ້ທູດໃນສະໄໝພະຄຳພີເດີມນັ້ນ ມັນເປັນບັນຫາໃຫຍ່. ຖ້າຜູ້ໃດເປັນຂີ້ທູດນັ້ນ ບໍ່ພຽງແຕ່ມັນຈະສ້າງຄວາມອັບອາຍໃຫ້ກັບຜູ້ທີ່ເປັນຂີ້ທູດເທົ່ານັ້ນ ຫຼືວ່າຄວາມທີ່ບໍ່ສະດວກສະບາຍໃນຮ່າງກາຍ ແລະ ຊີວິດ ການດຳລົງຊີວິດຂອງຜູ້ທີ່ເປັນຂີ້ທູດເທົ່ານັ້ນ, ແຕ່ສຳລັບຊາວຢິວແລ້ວ ມັນເປັນບັນຫາໃຫຍ່. ມັນຖືກກີດກັ້ນ, ຄົນພວກນີ້ຖືກກີດກັ້ນອອກຈາກສັງຄົມ, ຖືກຕັດຂາດຈາກຄອບຄົວ, ຖືກຕັດຂາດຈາກໂບດຄຣິສຕະຈັກ ແລະ ຈາກການພົວພັນອັນອື່ນທາງສັງຄົມ. ໃນກົດບັນຍັດໃນເລື່ອງຂີ້ທູດໃນນີ້ ໃນສາສະໜາຢິວນັ້ນ ມັນເຮັດຫຍັງ? ໃນສາສະໜາຢິວນັ້ນ ມັນຮຽກຮ້ອງໃຫ້ພວກນີ້ ພວກຄົນທີ່ເປັນທູດນີ້ ເປັນຂີ້ທູດນີ້ ເຂົາຈະຕ້ອງບອກໂຕ ຮ້ອງບອກຄົນອື່ນໃຫ້ຮູ້ວ່າເຂົາບໍ່ສະອາດ, ເຂົາມີມົນທິນ ໃນທຸກໆຄັ້ງທີ່ເຂົາຜ່ານໄປໃນສາທາລະນະຊົນ. ເຂົາຈະຕ້ອງປະກາດຄວາມໜ້າລັງກຽດຂອງເຂົາຕໍ່ໜ້າຝູງຊົນເຫຼົ່ານັ້ນ. ເພາະຫຍັງ? ເພາະວ່າຢາກໃຫ້ທຸກຄົນທີ່ເຂົາກຳລັງຜ່ານໄປນັ້ນ ບໍ່ໃຫ້ແຕະຕ້ອງເນື້ອກາຍຂອງເຂົາ. ຖ້າຄົນໃດກໍຕາມທີ່ໄປແຕະຕ້ອງເນື້ອກາຍຂອງເຂົານັ້ນ, ຄົນນັ້ນກໍຈະເປັນຂີ້ທູດ, ເປັນເໝືອນກັບຄົນຂີ້ທູດນັ້ນ. ດັ່ງນັ້ນ ເມື່ອເຮົາເຫັນໃນພະຄຳພີຕອນນີ້ ເວລາທີ່ຄົນຂີ້ທູດຜູ້ນີ້ມາພົບກັບພະເຢຊູຄຣິດປັບ, ລາວເຮັດຫຍັງ? ລາວກົ້ມລົງກັບພື້ນດິນ, ອ້ອນວອນຕໍ່ພະເຢຊູຄຣິດ, ຂໍການປິ່ນປົວ, ຂໍໃຫ້ພະເຢຊູຄຣິດປິ່ນປົວລາວ. ພີ່ນ້ອງທີ່ຮັກ, ຂ້ານ້ອຍຢາກໃຫ້ພີ່ນ້ອງສັງເກດເບິ່ງຄຳເວົ້າຂອງຄົນທີ່ເປັນຂີ້ທູດ ທີ່ເວົ້າກັບອົງພະເຢຊູຄຣິດວ່າແນວໃດ? ລາວຮ້ອງບອກ, ລາວເວົ້າກັບພະເຢຊູຄຣິດວ່າ, ນາຍເອີຍ, ຖ້າທ່ານພໍໃຈກໍອາດຈະເຮັດໃຫ້ຂ້ານ້ອຍດີສະອາດໄດ້. ສະແດງວ່າຄົນຜູ້ນີ້ເມື່ອພົບກັບອົງພະເຢຊູຄຣິດນະ, ລາວຮູ້ຈັກໂຕຂອງລາວເອງ ແລະ ລາວກໍຮູ້ຈັກເລື່ອງຂອງພະເຢຊູຄຣິດ. ລາວບໍ່ມີຄວາມສົງໄສເລີຍກ່ຽວກັບພະເຢຊູຄຣິດວ່າຈະສາມາດປົວຂີ້ທູດລາວໄດ້ບໍ່ຫຼືບໍ່. ລາວແນ່ໃຈໃນເລື່ອງນີ້. ເຖິງແມ່ນວ່າ ຄົນຂີ້ທູດຜູ້ນີ້ເຄີຍຖືກຄົນຫຼາຍຄົນທີ່ປະຕິເສດ ບໍ່ຍອມຮັບຮູ້ລາວ ກຽດຊັງລາວ. ແຕ່ໃນສາຍຕາຂອງຄົນອື່ນໆນັ້ນ ຢູ່ໃນອ້ອມຂ້າງລາວນັ້ນ ລາວປະສົບກັບການປະຕິເສດຢ່າງໂດດດ່ຽວທີ່ເກີດຂຶ້ນເມື່ອລາວເປັນຂີ້ທູດນັ້ນ. ແຕ່ລາວເວົ້າກັບພະເຢຊູຄຣິດ ຖ້າພະອົງພໍພະໄທ ພີ່ນ້ອງຟັງ ຖ້າພະອົງພໍພະໄທ ລາວຢາກບອກ ລາວຮູ້ວ່າ ລາວຢາກບອກໃຫ້ຮູ້ວ່າ ພະເຢຊູຈະເປັນເໝືອນກັບຄົນອື່ນບໍ່ ເມື່ອລາວຂໍຮ້ອງການຊ່ອຍເຫຼືອນັ້ນ ກັບຄົນອື່ນທີ່ລາວເຄີຍພົບມາ ເຂົາເຄີຍປະຕິເສດລາວ. ລາວຢາກຮູ້ວ່າພະເຢຊູຄຣິດເປັນຫ່ວງເປັນໃຍລາວພຽງພໍທີ່ຈະຊ່ວຍເຫຼືອລາວໄດ້ບໍ່? ພີ່ນ້ອງທີ່ຮັກ ເມື່ອເຮົາເບິ່ງຢູ່ໃນຂໍ້ທີ 13 ມັນເປັນຮູບພາບໜຶ່ງທີ່ໜ້າປະທັບໃຈທີ່ພະເຢຊູຄຣິດໄດ້ເຮັດ ທີ່ພະເຢຊູຄຣິດໄດ້ສະແດງຄວາມເມດຕາສົງສານ. ບໍ່ມີຜູ້ໃດໃນພວກເຮົາໄດ້ຮູ້ວ່າເວລາທີ່ມັນເກີດຂຶ້ນໃນເວລານັ້ນ ມັນດົນປານໃດ, ແຕ່ຊາຍຄົນຂີ້ທູດນັ້ນຮູ້ວ່າ ພະເຢຊູຄຣິດເປັນຫ່ວງລາວຈິງ. ດັ່ງນັ້ນ ເຮົາເຫັນຢູ່ໃນຖ້ອຍພະຄຳຂອງພະຄຳພີ ເຮົາເຫັນພະເຢຊູຄຣິດເຮັດສິ່ງທີ່ໂດຍບໍ່ຄາດຄິດ. ພີ່ນ້ອງທີ່ຮັກ ຖ້າວ່າພະຍາດຂີ້ທູດເປັນພະຍາດທີ່ສາມາດຕິດຕໍ່ໄດ້ໂດຍການສຳຜັດນະ ພະເຢຊູຄຣິດຈະລັງເລບໍ່? ອັນນີ້ພະເຢຊູຄຣິດເຮັດແບບບໍ່ໄດ້ຄາດຄິດ. ພະເຢຊູຄຣິດຢຽດພະຫັດຂອງພະອົງອອກ ແລະ ຍັງປະກາດອີກວ່າ ປະກາດຄວາມເປັນຫ່ວງເປັນໃຍຂອງພະອົງຕໍ່ຄົນຂີ້ທູດນັ້ນວ່າແນວໃດ? ເຮົາເຕັມໃຈ ເຮົາເຕັມໃຈ ຈົ່ງສະອາດຊະ. ສະແດງວ່າ ພະອົງຊົງພໍພະໄທໃນຄວາມໄວ້ວາງໃຈຂອງຊາຍຄົນນີ້ ທີ່ໄວ້ວາງໃຈ ແລະ ເຊື່ອໃຈວ່າພະອົງມີລິດອຳນາດ ມີອຳນາດພໍທີ່ຈະເຮັດໃຫ້ລາວດີສະອາດໄດ້. ພີ່ນ້ອງ ຫຼັກຖານນີ້ເປັນການຢືນຢັນຄວາມເມດຕາສົງສານຂອງພະເຢຊູຄຣິດທີ່ໄດ້ເຮັດຕໍ່ຄົນຂີ້ທູດ. ໃນພະຄຳພີບອກວ່າ ແລະ ໃນທັນໃດນັ້ນ ພະຍາດຂີ້ທູດກໍໄດ້ຫາຍໄປຈາກລາວ. ຫຼັງຈາກພະຍາດຂີ້ທູດໄດ້ຫາຍໄປຈາກລາວ, ພະເຢຊູຄຣິດໄດ້ເຮັດສິ່ງໜຶ່ງກັບຄົນຂີ້ທູດຄົນນັ້ນ. ເພື່ອຫຍັງ? ເພື່ອຟື້ນຟູຄວາມຈຳຂອງລາວ ດ້ວຍການປະຕິບັດຕາມຂໍ້ກົດບັນຍັດຕ່າງໆ ເພື່ອໃຫ້ລາວເຂົ້າໃຈເຖິງສິ່ງທີ່ພະເຢຊູຄຣິດເຮັດບໍ່ໄດ້ຝືນຕໍ່ກົດບັນຍັດຂອງພະເຈົ້າທີ່ໃຫ້ກັບ ກົດບັນຍັດຂອງໂມເຊທີ່ໃຫ້ກັບເຂົາເຈົ້າໄວ້ນັ້ນ ບໍ່ໄດ້ຝືນ. ພະເຢຊູບອກລາວເຮັດແນວໃດ? ພະເຢຊູຄຣິດບອກລາວວ່າ ບໍ່ໃຫ້ບອກກັບຄົນອື່ນ, ແຕ່ເຈົ້ານັ້ນຈົ່ງໄປສະແດງຕົວຕໍ່ປະໂລຫິດ ແລະ ຖວາຍສິ່ງທີ່ໂມເຊສັ່ງໃຫ້ເຈົ້າຊຳລະລ້າງ ເພື່ອເປັນພະຍານໃຫ້ພວກເຂົາເຫັນ, ໃຫ້ພວກເຂົາເຫັນວ່າລາວໄດ້ສະອາດ. ໂດຍການສະແດງຕົວອອກຕໍ່ປະໂລຫິດ ແລະ ເຂົ້າຮ່ວມໃນຂະບວນການຊຳລະລ້າງໃນເວລາໜຶ່ງອາທິດ, ກົດໝາຍຕົວນີ້ຂອງເຂົາເຈົ້າ, ຊາຍຄົນນັ້ນສາມາດກັບຄືນສູ່ສັງຄົມໄດ້ເປັນປົກກະຕິ. ພະເຢຊູຄຣິດສັ່ງໃຫ້ຄົນນັ້ນເຮັດເຊັ່ນນັ້ນ ເພາະຫຍັງພີ່ນ້ອງ? ເພາະພະເຢຊູຄຣິດຢາກເຫັນຊີວິດຂອງຊາຍຄົນນັ້ນຖືກຟື້ນຟູຂຶ້ນມາຢ່າງຄົບຖ້ວນສົມບູນ. ຄວາມເມດຕາສາມາດປ່ຽນແປງໄດ້. ຄວາມເມດຕາເປັນອາລົມທີ່ສາມາດເປັນແຮງຈູງໃຈ ທີ່ເຂັ້ມແຂງ, ມັນສາມາດກະຕຸ້ນໃຫ້ພວກເຮົາກະທຳ. ມັນກະຕຸ້ນໃຫ້ພວກເຮົາມີຄວາມຕັ້ງໃຈດີໄປສູ່ການກະທຳທີ່ເປັນຮູບປະທຳ. ພີ່ນ້ອງທີ່ຮັກ, ເມື່ອພວກເຮົາເອົາໃຈໃສ່ໃນທັດສະນະການຂອງຄົນອື່ນຢ່າງແທ້ຈິງ, ເຮົາເຫັນເໝືອນດັ່ງກັບພະເຢຊູຄຣິດເຫັນເຫດການຂອງຄົນນີ້ຢ່າງແທ້ຈິງ, ມັນຈະກະຕຸ້ນພວກເຮົາໃຫ້ເຮັດບາງສິ່ງບາງຢ່າງ, ໃຫ້ເຮົາມີຄວາມຮັກຄວາມເມດຕາ, ໃຫ້ເຮົາຄິດເຖິງເປັນຄົນທີ່ບໍ່ເຫັນແກ່ໂຕ. ເຮັດໃຫ້ເຮົາຢາກຈະຊ່ວຍເຫຼືອຄົນອື່ນ, ເຮັດໃຫ້ເຮົາມີຄວາມເສຍສະຫຼະ. ພີ່ນ້ອງ, ເຮົາເຫັນ ພະເຢຊູເຫັນຄວາມຕ້ອງການຂອງພວກເຮົາ. ພະເຢຊູຄຣິດມີຄວາມເມດຕາຕໍ່ພວກເຮົາ ແລະ ຄວາມເມດຕານີ້ແຫຼະພີ່ນ້ອງ, ມັນກະຕຸ້ນໃຫ້ພວກເຮົາຕອບສະໜອງຄວາມຕ້ອງການຢ່າງສົມບູນແບບຂອງພະເຢຊູຄຣິດ, ບໍ່ແມ່ນໃຫ້ພວກເຮົາເຮັດພຽງແຕ່ຜິວເຜີນ. ສະນັ້ນເຮົາຈຶ່ງເຮັດທຸກສິ່ງຢ່າງທີ່ດ້ວຍຄວາມຮັກ ທີ່ຢາກຈະໃຫ້ຄົນທັງຫຼາຍທີ່ເປັນອ້າຍເອື້ອຍນ້ອງ ທີ່ເປັນເຊື້ອຊາດລາວ ເປັນຄົນລາວທີ່ຍັງບໍ່ໄດ້ເຂົ້າໃຈເຖິງຂ່າວປະເສີດເລື່ອງຂອງອົງພະເຢຊູຄຣິດ, ບໍ່ຮູ້ຈັກເຖິງເລື່ອງຄວາມລອດ. ພວກເຮົາເຂົ້າມາເຊື່ອໃນອົງພະເຢຊູຄຣິດ ບໍ່ແມ່ນສາສະໜາ, ບໍ່ແມ່ນພາກັນມາທຳສາສະໜາກິດ, ແຕ່ເຮົາເຂົ້າມາດ້ວຍເອົາຈິດໃຈ ເອົາຈິດວິນຍານຖ່ອມລົງຕໍ່ໜ້າອົງພະຜູ້ເປັນເຈົ້າ, ຍອມຮັບສາລະພາບຕົວເອງວ່າເປັນຄົນຜິດບາບ, ບໍ່ສາມາດທີ່ຈະຊ່ວຍຕົນເອງໄດ້. ມີແຕ່ອົງພະຜູ້ເປັນເຈົ້າ ຄືອົງພະເຢຊູຄຣິດເທົ່ານັ້ນ ທີ່ເຮົາຍອມຮັບວ່າພະອົງຈະສາມາດຊ່ວຍເຮົາ ແລະ ນຳເຮົາໃຫ້ເຖິງຈຸດໝາຍ ຄືແຜ່ນດິນສະຫວັນຂອງພະເຈົ້າໄດ້. ນັ້ນຄືການໄວ້ວາງໃຈໃນພະເຈົ້າ. ຕາມພະເຢຊູຄຣິດໄດ້ບອກວ່າ ພະອົງມາເພື່ອຊ່ວຍເຮົາ, ເຮົາໄວ້ວາງໃຈໃນພະອົງ, ເຮົາຕອບສະໜອງຄວາມໄວ້ວາງໃຈຂອງພວກເຮົາຕໍ່ພະອົງ. ເຫັນບໍ່? ລູກາ ບົດທີ 5 ຂໍ້ທີ 27 ຫາ 28 ໄດ້ເວົ້າດັ່ງນີ້, ພາຍຫຼັງເຫດການເຫຼົ່ານັ້ນ, ພະອົງໄດ້ສະເດັດອອກໄປ ແລະ ຊົງເຫັນຄົນເກັບພາສີຜູ້ໜຶ່ງຊື່ເລວີ ນັ່ງຢູ່ດ່ານພາສີ. ພະອົງຈຶ່ງຊົງບອກທ່ານວ່າ, ຈົ່ງຕາມເຮົາມາ. ແລ້ວເລວີກໍສະຫຼະຖິ້ມໝົດທຸກສິ່ງ, ລຸກຂຶ້ນຕາມພະອົງໄປ. ໃນລູກາບົດທີ 5 ຂໍ້ທີ 12 ຫາ 16 ທີ່ເຮົາອ່ານມາຂ້າງເທິງນັ້ນ, ເຮົາເຫັນພະເຢຊູຄຣິດໄດ້ຖືກຊາຍຄົນໜຶ່ງເອີ້ນຫາ ຂໍຄວາມຊ່ວຍເຫຼືອຈາກພະອົງ ແລະ ພະອົງກໍຊ່ວຍເຫຼືອຕອບສະໜອງຄວາມຕ້ອງການຂອງລາວ. ແລະ ໃນພະຄຳຕອນນີ້ ພວກເຮົາພົບກັບຄວາມຕ້ອງການຂອງພະເຢຊູຄຣິດ, ຂອງພະເຢຊູຄຣິດ, ຂອງພະຜູ້ເປັນເຈົ້າຂອງພວກເຮົາ. ເຊັ່ນ ການມີສາຍສຳພັນກັບອົງພະຜູ້ເປັນເຈົ້າ. ຢູ່ໃນບ່ອນນີ້ເຮົາຈະເບິ່ງຄວາມສຳພັນຂອງພະເຢຊູຄຣິດກັບເລວີຜູ້ເກັບພາສີນີ້. ເມື່ອເຮົາອ່ານ, ເຮົາເຫັນພະເຢຊູຄຣິດເລີ່ມຕົ້ນໂດຍການເຊື້ອເຊີນເລວີຄົນນັ້ນຕິດຕາມພະອົງ. ບອກວ່າ ເຈົ້າຈົ່ງຕາມເຮົາມາ. ພວກເຮົາບໍ່ໄດ້ຮັບເບິ່ງ, ພວກເຮົາບໍ່ໄດ້ເຫັນຂໍ້ມູນອັນໃດວ່າ ເລວີຄົນນີ້ມີສາຍສຳພັນແນວໃດລະຫວ່າງລາວກັບພະເຢຊູຄຣິດ. ພີ່ນ້ອງ, ມັນບໍ່ແມ່ນເລື່ອງທີ່ເປັນໄປບໍ່ໄດ້ ທີ່ການຊົງສະຖິດຂອງພະເຈົ້າ ແລະ ກຽດຕິສັກ ຊື່ສຽງຂອງພະເຢຊູຄຣິດ ທີ່ເຂົາເຈົ້າຮ້ອງວ່າ ຣັບບີ ພະອາຈານນັ້ນ ຜູ້ທີ່ເວົ້າດ້ວຍສິດອຳນາດ ແລະ ສາມາດເຮັດການອັດສະຈັນໄດ້. ຂ້ານ້ອຍເຊື່ອວ່າ ພະອົງມີຄວາມສາມາດພຽງພໍທີ່ຈະເຮັດໃຫ້ເລວີຕອບສະໜອງຕໍ່ການຮຽກເອີ້ນຂອງພະອົງໄດ້ໃນທັນທີ ໃນການຕັດສິນໃຈ. ແລະ ເລວີຄົນນັ້ນກໍຕັດສິນໃຈດ້ວຍຄວາມໝັ້ນໃຈ. ເຮົາອາດຈະເດົາໄດ້ວ່າ ເລວີຄົນນັ້ນໄດ້ຍິນເຖິງກຽດຕິສັກຊື່ສຽງຂອງພະເຢຊູຄຣິດ ໃນການທຳລາຊະກິດຂອງພະອົງ ແລະ ລາວອາດຈະເຊື່ອວ່າ ລາວອາດຈະຈິນຕະນາການວ່າ ພະເຢຊູຄຣິດຈະສາມາດເຮັດໄດ້ໃນທຸກຢ່າງ. ສະນັ້ນ ເມື່ອພະເຢຊູຄຣິດເຊື້ອເຊີນລາວ, ລາວເຮັດຫຍັງ? ລາວພ້ອມທີ່ຈະປະທຸກສິ່ງຢ່າງ ແລະ ຕິດຕາມພະອົງໄປ. ພີ່ນ້ອງ, ສິ່ງນີ້ມັນສາມາດເກີດຂຶ້ນໄດ້ໃນທຸກມື້ນີ້ ເມື່ອຄົນຜູ້ໃດຜູ້ໜຶ່ງຮັບຮູ້ຈິນຕະນາການເຖິງພະຄຸນຂອງພະເຢຊູຄຣິດຢ່າງຖືກຕ້ອງ, ມັນສາມາດຊ່ວຍເຂົາເຈົ້າໃຫ້ຕັດສິນໃຈທີ່ຈະຕິດຕາມພະອົງໄດ້ໃນທັນທີ. ວິທີໜຶ່ງໃນການປະກາດຂ່າວດີຂອງພະເຢຊູຄຣິດຕໍ່ຄົນທີ່ບໍ່ເປັນຄຣິສຕຽນ ນັ້ນແມ່ນຄວາມເມດຕາໃນການຕອບສະໜອງຄວາມຕ້ອງການຂອງຄົນອື່ນ. ການຊ່ວຍເຫຼືອພວກເຂົາໃຫ້ຮູ້ຂ່າວປະເສີດຂອງພະເຢຊູຄຣິດ ກໍສະແດງໃຫ້ເຫັນວ່າ ພວກເຮົາມີຄວາມເປັນຫ່ວງເປັນໃຍຕໍ່ຊີວິດທາງກາຍະພາບ ແລະ ຈິດວິນຍານຂອງພວກເຂົາເຈົ້າເຊັ່ນກັນ. ແຕ່ໃນຄວາມຈິງທີ່ສຳຄັນທີ່ສຸດໃນສິ່ງທີ່ພວກເຮົາເຮັດນີ້, ຢ່າລືມພີ່ນ້ອງ, ໃຫ້ພວກເຮົາບອກກັບທຸກຄົນທີ່ເຮົາປະກາດຂ່າວປະເສີດນັ້ນຮັບຮູ້ວ່າ ອັນນີ້ແມ່ນຄວາມເມດຕາຂອງພະເຈົ້າທີ່ມີຕໍ່ພວກເຮົາ, ທີ່ນຳພາພວກເຮົາໃຫ້ມີຄວາມເມດຕາຕໍ່ເຂົາເຈົ້າ, ໃຫ້ເຮັດສິ່ງເຫຼົ່ານີ້ຕໍ່ເຂົາເຈົ້າ. ເພາະລຳພັງຈິດໃຈຂອງພວກເຮົາເອງນັ້ນ, ເພາະລຳພັງຄວາມມືດຂອງພວກເຮົາເອງນັ້ນ, ເພາະລຳພັງຄວາມບໍ່ເຂົ້າໃຈຂອງໂຕເຮົາເອງນັ້ນ, ເຮົາບໍ່ຢາກບອກຜູ້ໃດດອກ ກ່ຽວກັບເລື່ອງພະເຢຊູຄຣິດ. ເຮົາໜ້າໜາ, ເຮົາໜ້າອາຍ. ແຕ່ດ້ວຍຄວາມຮັກ, ແຕ່ດ້ວຍຄວາມຮັກ, ເຮົາຮູ້ໝົດເຖິງການທີ່ຈະປະຕິເສດຂອງຄົນອື່ນນັ້ນ, ແຕ່ເຮົາເຮັດເລື່ອງນີ້ດ້ວຍວ່າເຮົາເປັນຫ່ວງເປັນໃຍຕໍ່ຊີວິດຈິດວິນຍານຂອງພວກເພິ່ນເຊັ່ນດຽວກັນ. ຍິ່ງໃນທຸກວັນນີ້ ພີ່ນ້ອງ, ໃນສັງຄົມຂອງເຮົາທຸກວັນນີ້, ຄວາມໂດດດ່ຽວ, ຄວາມຂາດຈາກສາຍສຳພັນກັບຄົນອື່ນ, ມັນມີລະດັບສູງຂຶ້ນ. ໂດຍສະເພາະຖ້າເຮົາເວົ້າເຖິງການຕິດຕໍ່ພົວພັນທາງດ້ານໂທລະສັບວ່າຊີ້, ຄົນເຮົາສ່ວນໃຫຍ່ທີ່ຂ້າພະເຈົ້າຮູ້ ແມ່ນທຸກຄົນໃຊ້ລະບົບທີ່ວ່າກັ່ນຕອງໂທລະສັບ ແມ່ນບໍ່? ບອກວ່າໂຕນີ້ບໍ່ແມ່ນຄົນທີ່ເຮົາເຄີຍຮູ້ຈັກ ແລ້ວກໍໂທລະສັບມັນບໍ່ທັນໄດ້ດັງຮອດສອງເທື່ອ, ໂທລະສັບມັນຕັດອອກໄປໂລດ ເພາະມັນບໍ່ເຄີຍເຫັນເລກນີ້ເຂົາໂທເຂົ້າມາ, ເຫັນບໍ່? ດ້ວຍເຫດຜົນນີ້ແຫຼະ ພວກເຮົາຈຶ່ງຖືກຕັດການຕິດຕໍ່ທາງໂທລະສັບຢ່າງອັດຕະໂນມັດຈາກການບໍລິການທຸກປະເພດ ເພື່ອທີ່ພວກເຮົາຕ້ອງການ ຫຼື ພະຍາຍາມຫຼີກລ່ຽງຈາກສະແກມເມີບໍ ອັນໃດກໍຕາມ. ດັ່ງນັ້ນ ສັງຄົມຂອງພວກເຮົາມັນກາຍເປັນສັງຄົມທີ່ລະມັດລະວັງ ແລະ ຂີ້ສົງໄສ. ເຮົາສົງໄສກ່ຽວກັບການຊ່ອຍເຫຼືອ ເຫັນບໍ່? ຖ້າຄຣິສຕຽນຊິໄປຊ່ອຍເຫຼືອໃຜ, ເຂົາກໍສົງໄສ. ສົງໄສຫຍັງ? ສົງໄສຢ້ານວ່າ ຖ້າເຮົາບໍ່ໄປນຳເພິ່ນ ໄປໂບດໄປວິຫານນຳເພິ່ນນີ້ ເພິ່ນຄືຊິບໍ່ມາຫາເຮົາອີກຕໍ່ໄປ. ພີ່ນ້ອງທີ່ຮັກ, ຢ່າໃຫ້ພວກເຮົາໄດ້ຄິດແນວນັ້ນ, ແຕ່ເຮົາໄປບອກກັບເພິ່ນວ່າ ເພິ່ນຈະມາຫຼືບໍ່ມາ, ເຮົາເຮັດຕາມໜ້າທີ່ ຄວາມຕ້ອງການຂອງອົງພະຜູ້ເປັນເຈົ້າຂອງພວກເຮົາ ທີ່ຕ້ອງການໃຫ້ເຮົາຕອບສະໜອງສິ່ງເຫຼົ່ານັ້ນ. ແຕ່ເຂົາເຈົ້າຈະຕອບສະໜອງຕໍ່ຄວາມຕ້ອງການຂອງອົງພະຜູ້ເປັນເຈົ້ານັ້ນ ມັນແມ່ນຊີວິດຂອງເຂົາເຈົ້າ. ເຂົາຮູ້ວ່າພະເຈົ້າຕ້ອງການທີ່ຈະໃຫ້ການຕັດສິນໃຈ. ບໍ່ແມ່ນວ່າການເຊື່ອວາງໃຈໃນພະເຢຊູຄຣິດຂອງຄົນໃດຄົນໜຶ່ງທີ່ຕ້ອງມາໂບດນັ້ນ ຈັດຂຶ້ນຢູ່ນຳການທີ່ມີວຽງສະຫວັນ, ມີຝີປາກເລົ້າໂລມ, ເຮັດໃຫ້ປະທັບໃຈ, ເຮັດໃຫ້ຢາກຈະມາ. ອາຈານຊໍ ໂອ້ຍ ມີຖ້ອຍຄຳທີ່ວ່າໂນ້ມນ້າວຢ່າງລະອຽດອ່ອນ ທີ່ຊີ້ແຈງຢ່າງຂະໜາດໃຫຍ່ ເຮັດຢາກໃຫ້ຢາກມາ, ຈຶ່ງຕັດສິນໃຈມາ. ໂນ, ພະເຢຊູຄຣິດບໍ່ໄດ້ຕ້ອງການສິ່ງເຫຼົ່ານັ້ນຈາກທ່ານ, ແຕ່ພະເຢຊູຄຣິດຕ້ອງການຢາກໃຫ້ທ່ານຍອມຮັບຮູ້ພະອົງວ່າ ພະອົງພຽງຜູ້ດຽວເທົ່ານັ້ນທີ່ເປັນພະເຈົ້າທີ່ຍິ່ງໃຫຍ່, ເປັນພະເຈົ້າທີ່ໃຫ້ອະໄພທ່ານ, ເປັນພະເຈົ້າຜູ້ທີ່ສາມາດອະນຸຍາດໃຫ້ທ່ານເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າໄດ້ ຫຼັງຈາກຊີວິດນີ້ສິ້ນລົງໄປ. ນັ້ນເປັນການຕັດສິນໃຈຂອງທ່ານເອງ ດ້ວຍຄວາມຈິງໃຈຂອງທ່ານ, ບໍ່ໄດ້ມີກ່ຽວຂ້ອງກັບການສົງໄສ. ເຫັນບໍ່? ເຮົາຊຸວັນນີ້ເປັນການສົງໄສ. ນັ້ນແມ່ນເຫດຜົນການຕອບສະໜອງຄວາມຕ້ອງການຂອງຄົນອື່ນ. ນັ້ນແມ່ນຜົນຂອງການພົບປະສັງສັນສາຍສຳພັນກັບຄົນອື່ນ ທີ່ສາມາດມີປະສິດທິພາບໃນການແບ່ງປັນພະກິດຕິຄຸນຂ່າວປະເສີດຂອງພະເຢຊູຄຣິດ. ເມື່ອເຮົາເຂົ້າໃຈວ່າພວກເຮົາກຳລັງຊ່ວຍເຫຼືອ ເພາະເຮົາເປັນຫ່ວງພວກເຂົາຢ່າງແທ້ຈິງ, ພວກເຂົາອາດຈະມີແນວໂນ້ມທີ່ຈະຕອບສະໜອງຕໍ່ພະກິດຕິຄຸນຂອງພະເຈົ້າ. ແຕ່ຖ້າເຂົາເຈົ້າບໍ່ເຂົ້າໃຈ, ບໍ່ເປັນຫຍັງ, ແຕ່ພວກເຮົາຕ້ອງບໍ່ລືມທີ່ຈະແບ່ງປັນພະກິດຕິຄຸນຂອງພະເຈົ້າ. ຈົ່ງຈື່ຈຳຕົວຢ່າງທີ່ພະເຢຊູຄຣິດໄດ້ເຊື້ອເຊີນຄົນເລວີໃຫ້ຕິດຕາມພະອົງ. ພະເຢຊູຄຣິດບອກຫຍັງ? ສ່ວນທ່ານຕາມເຮົາມາ. ຂໍໃຫ້ພວກເຮົາຊ່ອຍເຫຼືອຄົນອື່ນດ້ວຍຄວາມເຫັນອົກເຫັນໃຈ ແລະ ເຊີນພວກເຂົາໃຫ້ເຂົ້າມາຮຽນຮູ້ເພື່ອຕິດຕາມພະເຢຊູຄຣິດ, ໃຫ້ເຂົາເຈົ້າເຂົ້າມາໃນໂບດ ເພື່ອເຂົາຈະມີໂອກາດສຶກສາ ສຳຜັດກັບຄວາມຮັກຂອງພີ່ນ້ອງທີ່ຢູ່ໃນໂບດ. ເຂົາຈະໄດ້ຮຽນຮູ້ວ່າ ໂອ້ ເປັນແນວໃດ? ບໍ່ພຽງແຕ່ເຂົາຈະໄດ້ເຫັນເຮົາຜ່ານໄປຜ່ານມາ ແລະ ເຫັນເຮົາຢູ່ໃນມຸມໃດມຸມໜຶ່ງຂອງສັງຄົມ ແລະ ເຂົາຈະມອງເຮົາວ່າເໝືອນກັບຟາຣິຊາຍ ເປັນຄົນທີ່ບໍລິສຸດ. ບໍ່ຢາກໃຫ້ເປັນແນວນັ້ນ ພີ່ນ້ອງ. ຢາກໃຫ້ເຮົາເຫັນເປັນຄົນທີ່ມີຄວາມເອື້ອເຟື້ອເຜື່ອແຜ່ ເພື່ອຈະຊ່ອຍເຫຼືອເຂົາເຈົ້າໃຫ້ເຂົ້າໃຈເຖິງນ້ຳພະໄທຂອງອົງພະຜູ້ເປັນເຈົ້າຂອງພວກເຮົາ. ລູກາບົດທີ 5 ຂໍ້ທີ 29 ຫາ 32. ເລວີໄດ້ຈັດໃຫ້ມີງານລ້ຽງອັນໃຫຍ່ຂຶ້ນໃນເຮືອນຂອງຕົນ ເພື່ອເປັນກຽດແກ່ພະອົງ. ມີຫຼາຍຄົນ ຄືຄົນເກັບພາສີ ແລະ ຄົນອື່ນໆໄດ້ເຂົ້າຮ່ວມນຳ. ຝ່າຍພວກຟາຣິຊາຍ ແລະ ພວກນັກທຳຂອງຝ່າຍເຂົາຈຶ່ງຈົ່ມຕິຕຽນພວກສິດຂອງພະອົງວ່າ, ເປັນຫຍັງພວກເຈົ້າຈຶ່ງກິນ ແລະ ດື່ມດ້ວຍກັນກັບຄົນເກັບພາສີ ແລະ ພວກນອກສິນທຳ? ພະເຢຊູຊົງຕອບເຂົາວ່າ, ຄົນປົກກະຕິບໍ່ຕ້ອງການໝໍຢາ, ແຕ່ຄົນເຈັບຕ້ອງການໝໍ. ເຮົາບໍ່ໄດ້ມາເພື່ອເອີ້ນເອົາຄົນສິນທຳ, ແຕ່ເຮົາມາເອີ້ນເອົາຄົນນອກສິນທຳໃຫ້ຖິ້ມໃຈເກົ່າເອົາໃຈໃໝ່. ພີ່ນ້ອງທີ່ຮັກ, ເຮົາເຫັນການເອີ້ນເຊື້ອເຊີນຂອງພະເຢຊູຄຣິດທີ່ເອີ້ນເລວີຄົນນັ້ນ. ເຮົາເຫັນການຕັດສິນໃຈຂອງລາວ. ພີ່ນ້ອງທີ່ຮັກ, ຂ້າພະເຈົ້າມັກຫຼາຍໃນສ່ວນການຕັດສິນໃຈຂອງເລວີນີ້. ເລວີບໍ່ໄດ້ຄິດຫຍັງເລີຍ. ແນ່ນອນວ່າເລວີຄົນນີ້ອາດຈະໄດ້ຍິນການເວົ້າເຖິງພະເຢຊູຄຣິດ ກ່ຽວກັບກິດຕິສັບຊື່ສຽງຂອງພະອົງ, ຄວາມຍິ່ງໃຫຍ່ຂອງພະອົງ ແລະ ການໜ້າອັດສະຈັນຂອງພະອົງທີ່ເປັນພະອາຈານ ຫຼື ແຣບບາຍ. ລາວຈຶ່ງຕັດສິນໃຈໃນທັນທີ ເມື່ອພະເຢຊູຄຣິດເອີ່ຍປາກຂຶ້ນມາ ເອີ້ນລາວໃຫ້ໄປຕາມ, ລາວຕິດຕາມເລີຍ. ເຫັນບໍ່? ແລະ ໃນເວລານີ້ ໃນພະຄຳຕອນນີ້ ເຮົາເຫັນຄວາມປີຕິຍິນດີ, ຄວາມພາກພູມໃຈ, ຄວາມດີໃຈທີ່ລາວຢາກໃຫ້ກຽດກັບພະເຢຊູຄຣິດ. ລາວໄດ້ຈັດງານລ້ຽງໃຫ້ເປັນກຽດ ເພື່ອຕອບສະໜອງເປັນຄັ້ງທຳອິດໃນຊີວິດຂອງລາວກໍວ່າໄດ້ ທີ່ລາວຕ້ອງການເຮັດ. ລາວບໍ່ໄດ້ພຽງແຕ່ຈັດງານເທົ່ານັ້ນ, ລາວຍັງໄດ້ເຊີນຄົນເລວີຄືກັນກັບລາວ. ພີ່ນ້ອງ, ລາວຍັງໄດ້ເຊີນຄົນເລວີຄືກັນກັບລາວ. ໝາຍຄວາມວ່າແນວໃດ? ໃນຄວາມຄິດຕົວຈິງ, ໃນຄວາມຄິດອັນຈິງຂອງເຂົາເຈົ້ານັ້ນ, ເຂົາຮູ້ແກ່ໃຈວ່າຄົນທີ່ເຂົາເກັບພາສີນັ້ນ ເຂົາເປັນຈັ່ງໃດ. ເຂົາເອີ້ນຫາ ໝາຍຄວາມວ່າລາວເອີ້ນເອົາຄົນທີ່ເປັນຄົນບາບຄືກັບລາວຫັ້ນນະ ເຂົ້າຮ່ວມຄົນເກັບພາສີ. ແຕ່ວ່າຢູ່ໃນງານມັນເປັນຈັ່ງໃດ? ແທນທີ່ງານນັ້ນຈະເປັນງານສະຫຼອງທີ່ຍິ່ງໃຫຍ່ ແລະ ສຳຄັນ ແລະ ມີຄວາມໝາຍ, ແຕ່ວ່າງານນັ້ນກັບຖືກລົດຄຸນຄ່າລົງດ້ວຍພວກຟາຣິຊາຍ ແລະ ພວກທຳມາຈານທີ່ເຫັນວ່າບໍ່ເໝາະສົມ. ເພາະຫຍັງ? ເພາະໂຕເຂົາເອງ ເຂົາບໍ່ສາມາດທີ່ຈະເຂົ້າຮ່ວມກັບງານນັ້ນໄດ້, ເພາະຢູ່ໃນທີ່ນັ້ນ ບ່ອນທີ່ພະເຢຊູຄຣິດກຳລັງຢູ່ນັ້ນ, ພະເຢຊູກຳລັງຮ່ວມຢູ່ກັບຄົນນອກສິນທຳ, ຄົນທີ່ເຮັດຜິດ. ພວກເກັບພາສີນັ້ນເປັນຄົນທີ່ຖືກດູຖູກຈາກປະຊາຊົນຂອງເຂົາເຈົ້າ. ຍ້ອນຫຍັງ? ຍ້ອນວ່າການປົກຄອງໂຣມນັ້ນ ເຂົາເຈົ້າ ພວກໂຣມທີ່ປົກຄອງນັ້ນ ຊາວຢິວໃນເວລານັ້ນ ເຂົາເຈົ້າຈ້າງຄົນຢິວເອງທີ່ເປັນຄົນທີ່ພື້ນເມືອງທີ່ນັ້ນ ເກັບພາສີສົ່ງໃຫ້ເຂົາເຈົ້າ ແລະ ພວກທີ່ເກັບພາສີນີ້ ເພື່ອເປັນການລ້ຽງດູ ເຂົາບໍ່ໄດ້ຮັບຄ່າຈ້າງໃນການທຳງານ. ເຂົາຈະຕ້ອງຮັບການປະເມີນວ່າ ປີນີ້ເຂົາຢາກໄດ້ ທາງການໂຣມຢາກໄດ້ຄ່າເສຍສ່ວຍພາສີຫຼາຍປານໃດ ແລ້ວເຂົາຈະຕ້ອງມາຄິດໄລ່ເພີ່ມ ເພື່ອຈະເປັນສ່ວນເຫຼືອໃນການລ້ຽງຕົວຂອງພວກເຂົາ. ເຫັນບໍ່? ເຂົາຈະໄດ້ຮຽກຮ້ອງຈັ່ງນັ້ນ ແລ້ວມັນຈຶ່ງເປັນເຫດໃຫ້ເຂົາເຈົ້ານີ້ຕ້ອງຖືກກຽດຊັງຈາກຄົນໃນບ້ານຕົວເອງ ແລະ ຄົນຕ່າງຊາດແດ່ທີ່ຢູ່ອາໄສໃນຫັ້ນ. ແຕ່ພວກນີ້ກໍໄດ້ພົບກັບພວກນັ້ນຢູ່ຕະຫຼອດ. ດັ່ງນັ້ນ ພວກເກັບພາສີຈຶ່ງເບິ່ງພວກຟາຣິຊາຍຈຶ່ງເບິ່ງພວກນີ້ເໝືອນກັບເປັນຄົນທໍລະຍົດ, ເປັນໂຈນ, ເປັນຄົນຜິດສິນທຳ. ແຕ່ໃນທາງກົງກັນຂ້າມ, ພວກທຳມາຈານ ແລະ ພວກຟາຣິຊາຍນີ້ ເປັນອີກຄົນກຸ່ມໜຶ່ງ ທີ່ເປັນຄົນທີ່ມີຄວາມພະຍາຍາມພາກພຽນໃນການຮັກສາກົດບັນຍັດ ແລະ ເນັ້ນໜັກໃສ່ໃນກົດບັນຍັດໃນເລື່ອງຄວາມບໍລິສຸດຂອງເຂົາເຈົ້າ. ເຂົາຮັກສາເລື່ອງຄວາມສະອາດຢ່າງກະຕືລືລົ້ນເລີຍລະ, ແບບເຂັ້ມງວດ. ເປັນຄົນເຂັ້ມງວດທາງດ້ານພິທີກຳ, ພີ່ນ້ອງຟັງ. ແຕ່ວ່າພວກເຂົາຫ່າງໄກຈາກຄົນອື່ນທີ່ເຂົາຖືວ່າເປັນຄົນບາບ. ເຊິ່ງໃນທັດສະນະຄວາມຄິດຂອງເຂົານັ້ນ, ບຸກຄົນເຫຼົ່ານີ້ເປັນຜູ້ລະເມີດຕໍ່ກົດບັນຍັດ. ນອກນັ້ນ, ໃນການເຮັດອັນໃດກໍຕາມ, ເຂົາເຮັດຕາມຮູບແບບກົດໝາຍ, ກົດລະບຽບຂ ຂອງທາງສາສະໜາ ທີ່ເຂົາເຫັນວ່າມັນສະແດງໃຫ້ເຫັນວ່າເປັນເອກະພາບ. ສະນັ້ນເຂົາຈຶ່ງບໍ່ສາມາດທີ່ຈະເຂົ້າຮ່ວມກັບພະເຢຊູຄຣິດ ໃນເວລາພະເຢຊູຄຣິດຮ່ວມຢູ່ກັບພວກອັນນັ້ນ ເກັບພາສີນັ້ນ. ສະນັ້ນ ເຮົາເຫັນຢູ່ໃນຂໍ້ພະຄຳພີ ພວກເຫຼົ່ານີ້ໄດ້ຕິຕຽນພະເຢຊູຄຣິດເໝືອນເປັນຄຳຖາມ, ເປັນຫຍັງພວກເຈົ້າຈຶ່ງກິນ ແລະ ດື່ມກັບຄົນເກັບພາສີ ແລະ ຄົນບາບ? ໃນຄວາມເປັນຈິງແລ້ວ ຄຳຖາມນີ້ເປັນຂໍ້ກ່າວຫາໃນສາຍຕາຂອງພວກຟາຣິຊາຍ. ກ່າວຫາພະເຢຊູຄຣິດວ່າ ພະເຢຊູຄຣິດບໍ່ແມ່ນພະອາຈານ, ບໍ່ແມ່ນຣັບບີທີ່ແທ້ຈິງດອກ. ຖ້າພະເຢຊູຄຣິດເປັນຣັບບີ ຫຼື ພະອາຈານທີ່ແທ້ຈິງ, ພະອົງຈະບໍ່ຍອມເຮັດແບບນີ້, ພະອົງຈະບໍ່ເຮັດແບບນີ້, ເພາະພະອົງຈະບໍ່ສາມາດທີ່ຈະຍອມຮ່ວມຢູ່ກັບພຶດຕິກຳອັນບໍ່ດີຂອງພວກນີ້. ພີ່ນ້ອງທີ່ຮັກ, ການເຊື້ອເຊີນເລວີໃຫ້ເປັນຜູ້ຕິດຕາມ ໝາຍຄວາມວ່າການປະຕິບັດລາຊະກິດຂອງພະເຢຊູຄຣິດ. ພະເຢຊູຄຣິດອະນຸຍາດໃຫ້ໂຈນ ຫຼື ຄົນທໍລະຍົດ ແລະ ຄົນທີ່ບໍ່ສະອາດເຂົ້າຮ່ວມນັ້ນ. ເຂົາຄິດວ່າ ພວກຟາຣິຊາຍຄິດວ່າ ບໍ່ມີພະອາຈານໃດດອກຊິເຮັດແນວນີ້. ພະເຢຊູເຮັດບໍ່ຖືກ. ແຕ່ພະເຢຊູຄຣິດຕອບເຂົາເຈົ້າຢ່າງສະຫຼາດ. ພະເຢຊູຄຣິດບອກຫຍັງແດ່ກັບເຂົາເຈົ້າ? ໃນຄຳນິຍາມຂອງພວກເຂົາກ່ຽວກັບ ໃນຄຳນິຍາມຂອງອັນນ່າ ຂອງພວກເຂົາກ່ຽວກັບຄົນນັ້ນເກັບພາສີນັ້ນ ເຂົາບອກວ່າເປັນອັນນ່າ ເປັນຄົນບາບ. ແຕ່ຄຳນິຍາມຂອງພະເຢຊູຄຣິດກ່ຽວກັບຄົນບາບພວກນີ້ ມັນແຕກຕ່າງຈາກຄຳພະຍານຂອງພວກຟາຣິຊາຍ. ພະເຢຊູຄຣິດໄດ້ບອກວ່າ ພະເຢຊູຄຣິດມາບໍ່ໄດ້ຕ້ອງການທີ່ຈະຊອກຫາຄົນສິນທຳ, ແຕ່ຊອກຫາຄົນອະທຳ, ຊອກຫາຄົນທີ່ ໝາຍຄວາມວ່າໃດ? ຄົນອະທຳ ໝາຍຄວາມວ່າຄົນທີ່ພ້ອມແລ້ວທີ່ຈະກັບໃຈ ແລະ ໝາຍຄວາມວ່າບຸກຄົນນັ້ນພ້ອມທີ່ຈະຍອມຮັບເອົາການໃຫ້ອະໄພຂອງພະເຈົ້າ. ເຮົາເຫັນພະເຢຊູຄຣິດເຊື່ອມຕໍ່ໃຫ້ເຮົາເຫັນລະຫວ່າງສອງປະໂຫຍກອັນນີ້ ໃຫ້ເຂົາເຈົ້າໄດ້ມອງເຫັນວ່າເປັນສ່ວນທີ່ເຮົາເບິ່ງຕົວເອງວ່າເຮົາເປັນຄົນທີ່ສະອາດ ຈົນລືມໄປວ່າເຮົາມາຈາກທີ່ໃດ. ພະເຢຊູຄຣິດຢາກໃຫ້ເຮົາມີໂອກາດໄດ້ຊ່ວຍຄົນ ບໍ່ວ່າເຂົາຈະເຈັບປ່ວຍທາງດ້ານຮ່າງກາຍ ຫຼື ທາງຈິດວິນຍານກໍດີ. ພະເຢຊູຄຣິດຕ້ອງການຢາກໃຫ້ເຮົາຊ່ວຍໃນການປິ່ນປົວນັ້ນ ໂດຍການແບ່ງປັນພະວະຈະນະຂອງພະອົງ, ແບ່ງປັນຂ່າວປະເສີດຂອງພະອົງໃຫ້ກັບເຂົາເຈົ້າ. ເຮົາເຫັນໃນຫຼາຍຄຣິສຕະຈັກ, ບໍ່ວ່າຄຣິສຕະຈັກເຮົາກໍດີ ຫຼື ຄຣິສຕະຈັກອື່ນກໍດີ, ແຕ່ວ່າມັນເປັນ normal ໃນຊີວິດຂອງຄຣິສຕຽນ ທີ່ມັນເປັນອັນນ່າ ມັນເປັນຜົນສະທ້ອນທີ່ບໍ່ດີ. ສະມາຊິກເຈົ້າ ເຈົ້າຢູ່ໂບດໃດ? ຢູ່ໂບດ The New Beginning Laotian Baptist Church. ຂ້ອຍຢູ່ໂບດນັ້ນໂບດນີ້, ຢູ່ໂບດຂ້ອຍນີ້ເປັນຈັ່ງຊັ້ນຈັ່ງຊີ້, ໂບດຂ້ອຍນີ້ເປັນຈັ່ງຊີ້. ພວກເຮົາກຳລັງແຂ່ງຂັນ, ກຳລັງແຂ່ງຂັນ. ພວກເຮົາບໍ່ໄດ້ເຮັດເຖິງ ບໍ່ໄດ້ເຮັດເຖິງຈຸດປະສົງຄວາມຕ້ອງການຂອງພະເຢຊູຄຣິດ. ພະເຢຊູຄຣິດຕ້ອງການເຮັດຫຍັງ? ພະເຢຊູຄຣິດຕ້ອງການຈິດໃຈທີ່ພວກເຮົາຈະຕ້ອງຕັດສິນໃຈ ແລະ ຕາມພະເຢຊູຄຣິດ ແລະ ເຮັດຕາມພະປະສົງຂອງພະອົງ. ເພາະພະອົງບອກວ່າ ຖ້າເຮົາສາມາດຕອບສະໜອງຕໍ່ຄວາມຕ້ອງການຂອງຄົນອື່ນໄດ້, ນັ້ນຄືເໝືອນກັບວ່າພວກເຮົາກຳລັງສ້າງສາຍສຳພັນອັນໜຶ່ງ ທີ່ຈະສ້າງໂອກາດໃຫ້ພວກເຮົາສາມາດປະກາດຂ່າວປະເສີດຂອງພະເຢຊູຄຣິດໄດ້ກັບຄົນເຫຼົ່ານັ້ນ. ຖ້າເຮົາບໍ່ມີໂອກາດທີ່ຈະເຮັດສິ່ງເຫຼົ່ານີ້, ເຮົາຍັງຖືກັບຄົນເຮົາ ຖືວ່າເຮົາເປັນຟາຣິຊາຍ. ຖ້າເຮົາຖືວ່າເຮົາເປັນຟາຣິຊາຍນະ, ມັນຈະຖືກແບ່ງແຍກ ແລະ ເຮົາຈະບໍ່ມີໂອກາດສິ່ງເຫຼົ່ານັ້ນ. ເພາະຫຍັງ? ເພາະສາຍຕາຄົນທັງຫຼາຍ ເມື່ອເຂົາເວົ້າເຖິງ ເອີ່ຍເຖິງຄຣິສຕຽນ, ເຂົາຈະຢາກຈະເຫັນຄຣິສຕຽນທີ່ເປັນໃນຮູບແບບລັກສະນະທີ່ເປັນຂອງອົງພະເຢຊູຄຣິດຄືກັນໝົດ, ບໍ່ວ່າຈະເປັນຄົນໂບດໃດ ຝ່າຍໃດ. ເຂົາຢາກເຫັນຄວາມຮັກຂອງພະເຢຊູຄຣິດປາກົດຢູ່ໃນກຸ່ມຄົນທີ່ເອີ້ນຊື່ອອກຕົວເອງວ່າເປັນຄຣິສຕຽນ. ນີ້ຄືໝາກຫົວໃຈ ແລະ ຄວາມຕ້ອງການຂອງພະເຢຊູຄຣິດ. ເຮົາເປັນບຸກຄົນທີ່ກຽມພ້ອມທີ່ຮັບ ແລະ ຈະຕອບຮັບເອົາການໃຫ້ອະໄພຂອງພະເຢຊູຄຣິດບໍ່? ແລະ ຈະເຮັດຕາມສິ່ງເຫຼົ່ານີ້ບໍ່? ມັນເປັນການຕັດສິນໃຈຂອງພວກເຮົາ ທີ່ເຮົາຈະຕິດຕາມພະເຢຊູຄຣິດ. ຂໍໃຫ້ພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບທຸກຖ້ອຍຄຳທີ່ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້. ກໍຂໍໃຫ້ທຸກຖ້ອຍຄຳທີ່ພະອົງ ທີ່ໝູ່ຂ້ານ້ອຍໄດ້ຍິນໃນວັນນີ້ ໃຫ້ສະຖິດຢູ່ໃນຈິດໃຈຂອງໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະໄດ້ນຳອອກມາພິຈາລະນາ ແລະ ຕຶກຕອງ ແລະ ໄດ້ເຮັດໃນສິ່ງທີ່ເໝາະສົມ ແລະ ເປັນສິ່ງທີ່ເປັນພະປະສົງຂອງພະອົງ, ເພື່ອວ່າໝູ່ຂ້ານ້ອຍຈະໄດ້ເປັນເໝືອນດັ່ງຄວາມປາດຖະໜາຂອງພະອົງ ທີ່ຢາກໃຫ້ໝູ່ຂ້ານ້ອຍເປັນທໍ່ພະພອນ ແລະ ນຳເອົາຂ່າວປະເສີດຂອງພະອົງນັ້ນໄປເຖິງຄົນທັງຫຼາຍທີ່ຍັງບໍ່ຮູ້ຈັກພະອົງ, ເພື່ອຈະເຮັດໃຫ້ຄວາມຮັກຂອງພະອົງນັ້ນປາກົດແຈ້ງໃນຊີວິດຂອງໝູ່ຂ້ານ້ອຍ. ສະນັ້ນໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ຂໍພະອົງໄດ້ຊ່ວຍໝູ່ຂ້ານ້ອຍໃນເລື່ອງນີ້ດ້ວຍເຖີດ. ພະບິດາເຈົ້າຂ້າ, ໃນວັນນີ້ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ, ໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ກັບຕ່າວຄືນມາໃນອາທິດຕໍ່ໄປ ແລະ ໄດ້ມາຮ່ວມກັນສັນລະເສີນຖວາຍພະກຽດແດ່ພະອົງເຈົ້າໃນສະຖານທີ່ແຫ່ງນີ້. ສະນັ້ນໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ.